ພາຂວັນກຳລັງຕຽມທີ່ຈະສູ່ຂວັນໃຫ້ແກ່ຄູທົ່ວໂລກ ເຊິ່ງວ່າເປັນອະດີດນາຍຄູທີ່ມີໂອກາດໄດ້ມາຮ່ວມກັນຢູ່ນີ້ ແມ່ນພາຂວັນ ຈັກໜ້ອຍອີກປະມານ 30 ນາທີ ຊິໄດ້ຕັ້ງຂຶ້ນສູ່ຂວັນກັນ. ດຽວນີ້ກຳລັງຕຽມລໍຖ້າກັນຢູ່ ຕອນທາງນອກກັນພວມກິນເຂົ້າກິນນ້ຳກັນ ຍັງບໍ່ທັນແລ້ວເທື່ອ. ທາງໃນກໍໄດ້ຕຽມ ຖາມຂ່າວເດີ ຖາມຂ່າວເດີ ຖາມພີ່ນ້ອງ ປູ່ລຸງຕາເດີ ພາສັງສັນ. ໂອ້ ອົງບູຊາພະທຳ ອັນນີ້ຢູ່ໃນບັງເກັດ ຢູ່ໃນຫໍ ບ່ອນປິກນິກ ນີ້ມາກິນເຂົ້າແລ້ວ ຊິໄດ້ສູ່ຂວັນຕໍ່. ອັນນີ້ແມ່ນພວກບັນດາອາຈານໃຫຍ່ ມານັ່ງລໍຖ້າລູກສິດລູກຫາທີ່ຈະມາສູ່ເຂົ້າສູ່ຂວັນ ລູກສິດລູກຫາຍັງກິນເຂົ້າກິນນ້ຳຢູ່ທາງນອກ. ອັນນີ້ກໍຮັບຟັງທ່ານ ເສີດມາແຕ່ມິນນິໂຊຕາພຸ້ນລະ ມານັ່ງລໍຖ້າສູ່ຂວັນ ເພື່ອຊິເອົາຂວັນເອົານັ້ນເມືອມິນນິໂຊຕາ. ຕໍ່ໄປເພິ່ນຊິໂຊກຊິລ່ຳຊິລວຍ ຫຼັງຈາກໄດ້ສູ່ຂວັນນຳກັນກັບນາຍຄູນີ້ແລ້ວ. ອັນນີ້ແມ່ນຄຳໃບ ນີ້ກຳລັງເຂົ້າແຖວຊິຈະກິນເຂົ້າກິນນ້ຳເດ້ນີ້ ເພາະວ່າປິກນິກເດ້ ໄປກິນປິກນິກ ມີແຕ່ໝູ່ເພື່ອນຕ້ອງໄດ້ລຽນແຖວ ເຂົ້າເປັນແຖວຕາມລະບຽບຫຼັກການ. ເຂົ້າແຖວ ໝູ່ເພື່ອນຫຼາຍຄົນ ຜູ້ຕຽມກິນ ແລ້ວກະພວກລຽນແຖວທີ່ຈະເຂົ້າຕາມແຖວ. ອັນນີ້ແມ່ນດັອກເຕີບ້ານເຮົາເດີນີ້ເດີ. ໂອ້ ແມ່ນ ດັອກເຕີປະຈຳໂຕຣອນໂຕນີ້. ດັອກເຕີອີ່ຫຍັງ? ເວົ້າຊື່ດູ ເວົ້າດູ. ອາຈານຄຳສິງ. ແໝ ດັອກເຕີຄຳສິງບ້ານເຮົາ. ອັນນີ້ແມ່ນໝູ່ເພື່ອນທາງ ໄຊຍະລາດ ນາມສະກຸນດຽວ ໄຊຍະລາດ ນາມສະກຸນດຽວກັນ ຈຸ້ມເຈື້ອ ຈຸ້ມເຈື້ອດຽວກັນ. ດຽວດີໃຈທີ່ວ່າໝູ່ມາຢ້ຽມຢາມ. ໂອເຄ ຂະໜາດໃດກໍຊິພະຍາຍາມ ເຈົ້າ ໄປມິນນິໂຊຕາເດ້ເນາະ. ໂອເຄ ມິນນິໂຊຕາ. ຂອບໃຈເດີທ່ານຄຳສິງ. ໂອເຄ ດີມີແຮງ ດີມີແຮງ. ອັນນີ້ປະທານໃຫຍ່ ປະທານໃຫຍ່ໃນພິທີ. ນີ້ທ່ານສົມລິດ ສະຫວັດດີ ສະບາຍດີ. ມ່ວນຊື່ນໝູ່ເພື່ອນເກົ່າ ໝູ່ເກົ່າເພື່ອນເກົ່າ. ກຳລັງລໍຖ້າເຂົ້າແຖວ ເພື່ອທີ່ຈະຮັບປະທານອາຫານ. ດຽວນີ້ແມ່ນທັງໝົດໝູ່ເພື່ອນເຮົາທີ່ລໍຖ້າກິນ ຮັບເອົາເຂົ້າເປັນແຖວ. ອາດຊິມີໝູ່ມີເພື່ອນ ມີພີ່ນ້ອງພວກເຮົາ. ນີ້ແມ່ນອາຫານ ແມ່ນໝົດນີ້. ອັນນີ້ແມ່ນເຂົ້າປາອາຫານ ນຳເຂົ້າມາເປັນແຖວເພື່ອຈະກິນ. ຄົນເຂົ້າມາກິນຢູ່ນີ້ເພື່ອໃຫ້ມີສຸຂະພາບແຂງແຮງ ຊິອຳລາຄາຈາກກັນມື້ນີ້ແລ້ວກໍແລ້ວໄປໝົດ. ໂອ້ ອັນນີ້ແມ່ນທ່ານ ພູມມາ ພິມມະສອນເນາະ. ຂໍຍິນດີທີ່ຮູ້ຈັກ ບໍ່ເຄີຍເຫັນຈັກເທື່ອ ໄດ້ຍິນແຕ່ສຽງເພງປະຈຳ. ຍິນດີເຊັ່ນດຽວກັນ. ແລ້ວທ່ານພູມມາ ພິມມະສອນ ເພິ່ນກໍມາຮ່ວມຢູ່ໃນງານຄູ. ຄືນນີ້ເພິ່ນກໍໄດ້ຮ້ອງເພງໃຫ້ຟັງມ່ວນໆ. ຂອບໃຈ. ໂອ້ ຂໍໃຫ້ໝົດທຸກຄົນດີໃຈນຳທ່ານພູມມາ ພິມມະສອນ ທີ່ວ່າມາຮ່ວມໃນງານຄູຂອງພວກເຮົາ. ຂອບໃຈ. ຂໍຝາກຝັງໄວ້ນຳພີ່ນ້ອງແຟນເພງທຸກໆທ່ານທີ່ໃຫ້ການສະໜັບສະໜູນ. ເຈົ້າ. ເພາະວ່າສິນລະປິນໃນພາກຂາດກຳລັງໃຈ ຂາດສຽງສະໜັບສະໜູນ ແລ້ວກໍຢືນຢົງບໍ່ໄດ້. ແມ່ນແລ້ວ ຂອບໃຈຫຼາຍໆ. ໝົດ. ນີ້ແມ່ນບົວທອງ ໂພທິສັດນີ້ ກຳລັງຍົກແກ້ວເບຍຢູ່ ຊຸມນຸມກິນເຂົ້າກິນນ້ຳແລ້ວມາຢູ່ນອກ. ໂພທິສັດ. ແຖວທີ່ໄດ້ຫຍັບເຂົ້າມາໃກ້ ເຮົາຊິໄດ້ເຂົ້າຢູ່ແລ້ວ. ຄຳໃບກຳລັງລໍຖ້າຕຽມຕົວ ຢາກກິນເຂົ້າກິນນ້ຳ. ອັນນີ້